ອນນີ້ເຮົາກະເດີນທາງມາຮອດແລ້ວພີ່ນ້ອງນີ້ ເປັນສວນບຶງນ້ຳ ລາດພ້າວ 71 ຄັ້ງແລກນີ້ຈະໄດ້ມານີ້. ໂອ້ ງາມໆໆ ມີຮອດຜັກ. ຮະ? ຜັກ. ໂອ້ ມີຜັກ ມີຜັກຫຼາຍຢ່າງ. ໂອ້ ຜັກບຸ້ງກໍມີ. ໂອ້ ແມງລັກກໍມີ. ໃບຫູເສືອ ມີຜັກຫວານ ບັນຍາກາດ ມີຜັກຫວານ. ອໍ ຄັ້ງແລກທີ່ໄດ້ມາເບິ່ງນີ້. ອໍ ສວນງາມໆ ພີ່ນ້ອງ. ອັນນີ້ເປັນບ້ານເນາະ ເປັນໝູ່ບ້ານເນາະ. ແມ່ນນະ ເປັນໝູ່ບ້ານຄົນ. ໄປ ເດີນເລາະເບິ່ງ. ມື້ນີ້ເຮົາມາແຕ່ເຊົ້າແດ່ນີ້. ນີ້ມັນ ເປັນຫຍັງພີ່? ມາຫາຍ່າງຫຼິ້ນ ມັນມີຕົ້ນໄມ້ເນາະ. ຄັກ ເຮົາມັກແບບວ່າ ມາດູ ເຮົາມັກແບບທຳມະຊາດເດ້. ມີປາພ້ອມ. ໂອ້ ມີປາພ້ອມນີ້. ລະວັງເດີ ຕົກເດີ. ໂອ້ຍ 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 ເຢັນຢູ່ພີ່ນ້ອງ ນັ່ງເຢັນໆ ມານັ່ງຫຼິ້ນຢູ່ທີ່ສວນ. ນີ້ບັນຍາກາດທຳມະຊາດດີໆແມ. ເຂົ້າມາມັນແບບວ່າມັນມີຕົ້ນໄມ້ຫຼາຍເນາະ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ກະຊິເດີນທາງໄປສວນບຶງນ້ຳພີ່ນ້ອງ ຢູ່ທີ່ລາດພ້າວ 71 ນີ້ແຫຼະ. ຊິໄປຫາແບບວ່ານັ່ງຫຼິ້ນໃນຮົ່ມໄມ້ຮົ່ມຫຍັງແບບຊີ້ເນາະ ເພາະວ່າຢູ່ໃນຫ້ອງຫາຮ້ອນໆ ແບບຊີ້ນະ. ເດືອນນີ້ມັນຮ້ອນແຮງເນາະ. ໄປ ເດີນທາງກັນເລີຍ. ຕອນນີ້ເຮົາກະເດີນທາງມາຮອດແລ້ວພີ່ນ້ອງນີ້ ເປັນສວນບຶງນ້ຳ ລາດພ້າວ 71. ອັນນີ້ຄືເປັນທາງເຂົ້າເນາະ. ໂອ້ ເບິ່ງກ້ອງວົງຈອນພີ່ນ້ອງ ວົງຈອນບັກໃຫຍ່ນີ້. ເຂົ້າມາບັນຍາກາດຊິປະມານນີ້ພີ່ນ້ອງ. ເບິ່ງໜ້າທາງເຂົ້າພີ່ນ້ອງ ມີບ່ອນລ້າງມືລ້າງຫຍັງຢ່າງດີ ປະມານນີ້ພີ່ນ້ອງ. ໄປ ເຂົ້າເລາະເບິ່ງບັນຍາກາດໃນສວນພີ່ນ້ອງ. ເອົາ ມີຮອດແປງ ຜັກນີ້ເນາະ. ນີ້ເຂົາເຈົ້າປູກພີ່ນ້ອງເບິ່ງ ເຂົາເຈົ້າປູກຕົ້ນໄມ້ຕົ້ນຫຍັງ. ໂອ້ ງາມອີ່ຫຼີເວີຍ. ໂອ້ ຄັ້ງແລກນີ້ຈະໄດ້ມານີ້. ໂອ້ ງາມໆໆ ມີຮອດຜັກ. ຮະ? ໂອ້ ມີຜັກ ມີຜັກຫຼາຍຢ່າງ. ໂອ້ ຜັກບຸ້ງກໍມີ. ໂອ້ ແມງລັກກໍມີ. ໃບຫູເສືອ ມີຜັກຫວານ ບັນຍາກາດ ມີຜັກຫວານ. ເອົາ ຜັກຫວານບໍ່ນີ້? ອໍ ຢູ່ໃນໜ້າສວນນີ້ພີ່ນ້ອງ ທາງເຂົ້າເນາະ. ນີ້ທາງເຂົ້າຈະ ເອະ ຮະ? ແມວ. ເອີ ທາງເຂົ້ານີ້ ໄອ້ເຂົາເຈົ້າ ສວນນີ້ເຂົາເຈົ້າເປີດຕັ້ງແຕ່ຈັກໂມງນະ? ຕີ 5 ບໍ່ເມື່ອກີ້? ເອີ ຕີ 5 ເຖິງ 3 ທຸ່ມພີ່ນ້ອງ ເຖິງ 3 ທຸ່ມນີ້ເຂົາເຈົ້າເປີດເນາະ. ໄປ ດຽວເຮົາເລາະເບິ່ງບັນຍາກາດພີ່ນ້ອງໃນສວນ. ອໍ ຄັ້ງແລກທີ່ໄດ້ມາເບິ່ງນີ້. ອໍ ສວນງາມໆ ພີ່ນ້ອງ. ອັນນີ້ເປັນບ້ານເນາະ ເປັນໝູ່ບ້ານເນາະ. ແມ່ນນະ ເປັນໝູ່ບ້ານຄົນ. ໄປ ເດີນເລາະເບິ່ງ. ເອີ ມັນກໍຮົ່ມລື່ນດີເດ້. ໂອ້ ຍ່າງໄປໄດ້ມັ້ງ. ພຸ້ນ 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 ອ້ອມພຸ້ນ ໜ້າຈະຍ່າງໄປໄດ້. ຢູ່ຫ້ອງກະມັນຈັ່ງໃດອະ ຢູ່ຫ້ອງມັນກະຮ້ອນ ກະເລີຍມາຫາຍ່າງຫຼິ້ນ ມາຫາຢູ່ບ່ອນຮົ່ມໄມ້. ນີ້ພີ່ນ້ອງ ປະມານນີ້. ດອກຈຳປາ ນີ້ ຕົ້ນຫຍັງອັນນີ້? ຕົ້ນອີ່ຫຍັງອັນນີ້? ຕົ້ນຫຍັງຄືສີເຫຼືອງໆ? ເປັນຫຍັງພີ່? ມາຫາຍ່າງຫຼິ້ນ ມັນມີຕົ້ນໄມ້ເນາະ. ຄັກ ເຮົາມັກແບບວ່າ ມາດູ ເຮົາມັກແບບທຳມະຊາດເດ້. ມີປາພ້ອມ. ໂອ້ ມີປາພ້ອມນີ້. ລະວັງເດີ ຕົກເດີ. ໂອ້ຍ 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 ແຕ່ວ່າມັນກໍບໍ່ໄດ້ເລິກດອກ ພຽງປະມານ ເຢັນສະບາຍ. ແລ້ວເຮັດຄັກເນາະ. ຄັ້ງແລກທີ່ມາສວນນີ້. ງາມເນາະ. ຕົກຍາມມື້ແລງກໍຊິງາມຄັກຢູ່ ຊ່ວງນີ້ມັນກະຫາກັນເນາະ. ຄືມີແຕ່ເຮົາສອງຄົນ ພາເມຍມາປ່ອຍທຳມະຊາດພີ່ນ້ອງ ພາເມຍມາປ່ອຍທຳມະຊາດນີ້. ເວົ້າອີ່ຕົນຊາດ. ເຢັນຢູ່ພີ່ນ້ອງ ນັ່ງເຢັນໆ ມານັ່ງຫຼິ້ນຢູ່ທີ່ສວນ. ນີ້ບັນຍາກາດທຳມະຊາດດີໆແມ. ເຂົ້າມາມັນແບບວ່າມັນມີຕົ້ນໄມ້ຫຼາຍເນາະ ມັນເລີຍເຮັດໃຫ້ເຢັນ. ແມ່ນ ລົມ ຂ້າງຫຼັງເຮົາກໍເປັນຕາຢູ່ ພີ່ນ້ອງ. ນີ້ ຂ້າງຫຼັງນີ້ກໍຊິມີກົບມີຫຍັງ ມີປາມີຫຍັງໃນໜອງ ໃນໜອງນີ້ພີ່ນ້ອງ. ບັນຍາກາດດີໆແມ. ປ່ຽນຈາກຫ້າງມາສວນແດ່. ເອີ ປ່ຽນຈາກຫ້າງມາທຳມະຊາດແດ່ ມາປ່ອຍທຳມະຊາດ ມາແບບວ່າຢູ່ກັບທຳມະຊາດແດ່. ນິ່ງໆແມ ດຽວພີ່ໆປ້າໆໜ້າລູກເບິ່ງຕາລາຍນີ້ ປະມານນີ້ພີ່ນ້ອງ. ລອຍແຂນ ມານັ່ງຫຼິ້ນໃນສວນ ບໍ່ເຄີຍມາຈັກເທື່ອ ຖືວ່າເປັນຄັ້ງແລກທີ່ເຮົາໄດ້ມາໃນນີ້ເນາະ. ຄັ້ງແລກທີ່ໄດ້ມາ ເພາະວ່າເຫັນເຂົາເຈົ້າບອກວ່າມີສວນບຶງໃນນີ້ ເຮົາກໍເລີຍແບບວ່າເຂົ້າມານັ່ງຫຼິ້ນ. ເຂົາເຈົ້າເປີດປະມານຕີ 5 ແລ້ວກໍປິດ 3 ທຸ່ມພີ່ນ້ອງ. ແມ່ນບໍ່? ຖ້າຜູ້ໃດຢູ່ລາດພ້າວ ມາຍາມແລງນີ້ຄືຊິຄັກເນາະ. ຢູ່ລາດພ້າວ 71 ກໍສາມາດມານັ່ງຫຼິ້ນໄດ້ເດີ ແບບວ່າເຢັນໆ ແບບຊີ້ນະ ມາຜ່ອນຄາຍນະ. ໃນຫ້າງຄົນມັນກໍຫຼາຍພີ່ນ້ອງ ມາໃນສວນມັນຊິດີກວ່າ ເພາະວ່າມັນ ມາເຫັນດອກຈຳປາ ມາຢູ່ກັບທຳມະຊາດແບບຊີ້ນະ. ເຮົາກໍຄົນໜຶ່ງເນາະ ມັກແບບບັນຍາກາດແບບທຳມະຊາດ ຕົ້ນໄມ້ອີ່ຫຍັງແບບຊີ້ນະ ມັນກໍຊິໄດ້ແບບບັນຍາກາດໄປອີກແບບໜຶ່ງຫັ້ນນະ. ກໍເລີຍພາກັນມາຫາຍ່າງເລາະຫຼິ້ນພີ່ນ້ອງນີ້ ນັ່ງຫຼິ້ນກັນ. ນັ່ງຫຼິ້ນ ຢູ່ຫ້ອງມັນກໍຢູ່ບໍ່ໄດ້ເດ້ ມັນຮ້ອນແບບຊີ້ນະ ເພາະວ່າອາກາດມັນຮ້ອນເນາະ. ມາຍາມແລງຄືຊິຄັກເນາະ ຄົນຄືຊິຫຼາຍ. ຍາມແລງເຂົາເຈົ້າມາອອກກຳລັງກາຍ ອັນນີ້ ເຈົ້າມາວິ່ງອອກກຳລັງກາຍ ມັນກໍບໍ່ເຄີຍມາຍາມແລງ ນີ້ແຫຼະ. ເປັນຕານັ່ງເນາະ ເປັນຕານັ່ງນີ້. ເພາະວ່າບາງຄັ້ງອັນນີ້ມັນເປັນນ້ຳເນາະ ມັນເປັນບຶງຫັ້ນນະ ມັນເລີຍເຢັນ ອາຍນ້ຳມັນຂຶ້ນມາ ມັນກໍເລີຍເຮັດໃຫ້ເຢັນ. ນີ້ພີ່ນ້ອງ ດຽວຊິພາແບບເລາະເບິ່ງເນາະ ດຽວຈັກໜ້ອຍກ່ອນ ຊິພາເລາະເບິ່ງເດີວ່າມັນໃຫຍ່ສ່ຳໃດ. ພຸ້ນ ຍ່າງໄປທາງນັ້ນພຸ້ນແຫຼະ ຍ່າງເລາະໄປທາງນັ້ນພຸ້ນ. ບັນຍາກາດດີໆ ແມ່ພີ່ນ້ອງເບິ່ງນະ. ຕອນນີ້ມັນກໍໃກ້ຊິທ່ຽງແລ້ວ ມັນກໍຊິບໍ່ເຢັນປານໃດພຸ້ນແຫຼະ. ຍາມມື້ແລງນີ້ມັນຊິເຢັນພີ່ນ້ອງ ບ່ອນນັ່ງກໍຫຼາຍໆ ແມ່ນີ້ ນີ້ ນີ້ກໍພາເມຍມາຫາທຳມະຊາດພີ່ນ້ອງ ບັນຍາກາດທຳມະຊາດ. ຂ້າງໆ ຊິເປັນຄອງເນາະ. ອໍ ມີສວນໝາກມ່ວງພ້ອມ. ໄດ້ແລ້ວບໍ່? ໄດ້ລະ. ພີ່ນ້ອງ ດຽວພາເລາະເບິ່ງນີ້ ມັນກໍບໍ່ຖືວ່າໃຫຍ່ ກໍບໍ່ຖືວ່ານ້ອຍພີ່ນ້ອງ ກໍກຳລັງດີເນາະ. ນີ້ ຊ່ວງນີ້ເຮົາກໍມາ ບ່ອນນັ່ງມັນຫຼາຍແບບທາງກາງ ມັນງາມ ແບບຖ່າຍຮູບນີ້ເໝາະສຳລັບຄົນຖ່າຍຮູບເນາະ ມັກຖ່າຍຮູບເນາະ. ບັນຍາກາດມັນດີເນາະ ເໝາະສຳລັບຄົນຖ່າຍຮູບ. ເຂົາເຈົ້າຕົກແຕ່ງງາມໆ ພີ່ນ້ອງເບິ່ງນີ້ ນີ້ ຕົກແຕ່ງງາມໆ ແລ້ວກໍທີ່ສຳຄັນມັນໃກ້ແມ່ນ້ຳເນາະ ມັນໃກ້ບຶງຫັ້ນນະ ມັນກໍເລີຍເຮັດໃຫ້ເຢັນເນາະ. ເພາະວ່າຍາມມື້ແລງນີ້ແຮງຊິເຢັນເນາະ. ອໍ ບ້ານຫຼັງນັ້ນຄືງາມແທ້ນະ ພຸ້ນ ໃສ ພຸ້ນ ດິ ປາໂຕບັກໃຫຍ່ໜຶ່ງ ພຸ້ນ ພຸ້ນ ໂອ້ໂຫ ໂອ້ ບຸ້ຍໆ ຕົວນະ. ເບິ່ງແດ່ພີ່ນ້ອງ ນີ້ຄືບຶງ ນີ້ ຍາມມື້ແລງນີ້ສາມາດລົງໄປຫຼິ້ນໄດ້ເນາະ. ນີ້ ມັນເປັນແບບວ່າຄ້າຍແພເນາະ. ຄັກອີ່ຫຼີນີ້ ບ່ອນເຂົາເຕະບອນ. ແຕ່ຕອນນີ້ມັນແດດພີ່ນ້ອງ ກໍເລີຍລົງໄປບໍ່ໄດ້. ປະ ດຽວພາເລາະເບິ່ງນີ້ ມາຮອດນີ້ ສວນກໍມາຮອດນີ້ເດ້ນີ້ ນີ້ ອັນນີ້ກໍບ່ອນ ລປພ ມີ ລປພ ຢູ່ ເຈົ້າດູແລຄວາມປອດໄພ. ນີ້ໆ ມາເບິ່ງພີ້ ພີ້ ສວນມາຮອດພີ້ ນີ້ ນີ້. ໂອ້ ຂ້າງໆ ນີ້ມັນເປັນແບບວ່າອັນນັ້ນເນາະ ຄອງ. ໂອ້ ຄອງນ້ຳໃສໆ ແມ. ບໍ່ແມ່ນຄອງນີ້ ກໍເປັນບຶງຫັ້ນແຫຼະນີ້. ນີ້ພີ່ນ້ອງເບິ່ງ ມາຮອດນີ້ ໂອ້ ມີກ້ອງວົງຈອນນີ້ ບໍ່ຕ້ອງຫ່ວງ ກ້ອງວົງຈອນບັກໃຫຍ່ພີ່ນ້ອງ ຄວາມປອດໄພບໍ່ຕ້ອງຫ່ວງ. ຜູ້ໃດແບບວ່າໃກ້ໆ ແຖວນີ້ກໍມາຫຼິ້ນໄດ້ເດີນີ້. ໂອ້ ຮັບຊົມບັນຍາກາດນີ້ ອາກາດດີໆ ນີ້ ນີ້ພີ່ນ້ອງ ປະມານນີ້. ໂອ້ ໂອ້ ຄັກອີ່ຫຼີ. ນີ້ເປັນບຶງ ນີ້ແຫຼະພີ່ນ້ອງ ສວນມັນກໍຊິປະມານນີ້ເນາະ. ນີ້ ສວນກໍບໍ່ໄດ້ໃຫຍ່ ແຕ່ວ່າເໝາະກັບການແບບເຮົາມານັ່ງຫຼິ້ນຜ່ອນຄາຍ. ອີກຢ່າງມັນກໍບໍ່ໄດ້ແບບວ່າໄກຈາກບ່ອນທີ່ເຮົາຢູ່ນະ ໃນຊອຍທີ່ເຮົາຢູ່ໃກ້ໆ ໄປຊັ້ນ. ນີ້ ອັນນີ້ຄິດຕໍ່ຕອນນັ້ນບໍ່? ນີ້ເປັນທຳມະຊາດ ເລີ່ມຮ້ອນແລ້ວ ເລີ່ມແດດແລ້ວບໍ່? ໄປ ເມືອໄດ້ບັດນີ້ ໄປ ເມືອບໍ່? ເມືອ ໄປຫ້າງບໍ່? ໄປຫາເອື້ອຍກ່ອນ ໄປຫາ ນີ້ເຮົາກໍຊິກັບແລ້ວ ພໍດີພີ່ສາວໂທມາວ່າໃຫ້ໄປຫາ ກໍເລີຍຊິພາກັນກັບນີ້ພີ່ນ້ອງ. ພໍດີຢ່າງໜຶ່ງແດດແລ້ວ ບໍ່ມີບ່ອນຢູ່ລະ ມັນແດດເນາະ. ໄປ ໄປ ພາໄປເລາະໃຫ້ເບິ່ງໃຫ້ມັນທົ່ວປະ ພາໄປເບິ່ງພຸ້ນ ທາງນັ້ນປະ ໄປເບິ່ງຫ້ອງນ້ຳທາງນັ້ນ ຫ້ອງນ້ຳ ມາຕ້ອງມາຕອນແລງມັນຈະງາມ ຕ້ອງມາຊ່ວງເຢັນໆ ເນາະ. ອູ້ ດອກບົວແມ ງາມເນາະ. ງາມອີ່ຫຼີເວີຍດອກບົວ. ໂອ້ ຢາກໄດ້ດອກບົວ ຢາກໄດ້ ຢາກໄດ້ ດອກບົວຄືງາມແທ້. ຄັກອີ່ຫຼີ ຕ້ອງມາຊ່ວງແບບຕອນຊ່ວງເຢັນໆ ຍາມມາແລງ. ນີ້ພີ່ນ້ອງ ບັນຍາກາດໃນສວນ ແຕ່ຕົ້ນໄມ້ໃຫຍ່ມັນກໍບໍ່ຄ່ອຍຫຼາຍປານໃດ. ເອົາໄປເຂົ້າຫ້ອງນ້ຳບາດນີ້ ດຽວໄປເຂົ້າຫ້ອງນ້ຳກ່ອນພີ່ນ້ອງ. ພຸ້ນຫ້ອງນ້ຳກໍໄດ້ ໂອ້ ນີ້ພີ່ນ້ອງ ເຂົ້າຫ້ອງນ້ຳກ່ອນ. ໂອ້ ອັນນີ້ເປັນອັນນີ້ບໍ່ນີ້? ຍ່າງຂ້າງນີ້ນີ້. ຄັກອີ່ຫຼີນີ້. ໂອ້ ປານະ ເຮີ້ຍ. ປານັ້ນນະ. ໂອ້ ປາຫຼາຍອີ່ຫຼີ. ປາຫຍັງເດີ? ປານິນນະ. ນະ. ມັນເຂົ້າມາຊົນແດດ ມັນເຢັນເດ້ ມັນເປັນອັນນະ. ໄປຫ້ອງນ້ຳ. ຄັກອີ່ຫຼີເຂົາເຈົ້າເຮັດເນາະ. ອັນນີ້ຄືມາຄືຕົ້ນສານແທ້. ຮະ? ອັນນີ້ຄືມາຄືສານແທ້. ຕົ້ນຫຍັງນະ? ສານ. ຕົ້ນສາມ. ສານ ສານ. ຕົ້ນສາມຄືຕົ້ນຫຍັງ? ສານ. ອໍ ຕົ້ນສານ. ເຈົ້າຮູ້ຈັກບໍ່ສານນະ? ສານທີ່ເຮົາແກງກິນນະ. ໄປ. ຄືໃດ? ຫຍັງ? ທີ່ໃສຫ້ອງນ້ຳ? ຫ້ອງນ້ຳບໍ່? ພຸ້ນ ຫ້ອງນ້ຳພຸ້ນ. ເໝາະມາຕອນແລງຫຼາຍກວ່າ. ຕ້ອງມາຊ່ວງເຢັນ ໆ. ແດດເລີຍເດ້. ໂອ້ ຫ້ອງນ້ຳ ກວ້າງເນາະ ກວ້າງເນາະ. ເດ້ ຫ້ອງນ້ຳ ໄປຫ້ອງນ້ຳກ່ອນ. ອໍ ດອກບົວນະ. ດອກບົວ ເຂົາເຈົ້າປູກດອກບົວນີ້ພີ່ນ້ອງ. ເອີຍ ດອກບົວນີ້ງາມອີ່ຫຼີນີ້. ດອກບົວສີເຫຼືອງນີ້. ນີ້ສວນບຶງນ້ຳ ລາດພ້າວ 71. ອອກຝັ່ງນີ້ກໍໄດ້ນີ້. ໄດ້ ອັນນີ້ ໄປເຂົ້າຫ້ອງນ້ຳ. ໂອ້ ສະອາດສະອ້າງພີ່ນ້ອງ. ເບິ່ງຫ້ອງນ້ຳຜູ້ຍິງ ອັນນີ້ຫ້ອງນ້ຳຜູ້ຊາຍ. ນີ້ຫ້ອງນ້ຳ ໂອ້ ຫ້ອງນ້ຳສະອາດດີນີ້. ອໍ ພີ່ນ້ອງເບິ່ງ ໂອ້ ຫ້ອງນ້ຳກໍສະອາດສະອາດ. ບັນຍາກາດດີໆ ພີ່ນ້ອງ. ເອົາໄວ້ນີ້ ຮົ່ມດີເນາະ. ແລ້ວມີຕົ້ນໄມ້ນີ້ ຕົ້ນໄມ້ຕົ້ນນີ້ ຮົ່ມຄັກອີ່ຫຼີນີ້ ເຢັນຄັກອີ່ຫຼີພີ່ນ້ອງ. ເໝາະສຳລັບຍາມມາແລງເນາະ ແບບວ່າມາຫາຍ່າງ ແບບວ່າຕາກລົມກັບບັນຍາກາດແບບຊີ້ນະພີ່ນ້ອງ. ແຕ່ຊ່ວງທ່ຽງມັນກໍຊິບໍ່ເໝາະປານໃດ ເພາະວ່າມັນແດດມັນຮ້ອນເນາະ. ເໝາະກັບປະມານ 6 ໂມງ ຫຼືວ່າປະມານທຸ່ມໜຶ່ງນີ້ ມາຫາເລາະນີ້ກໍຊິໂອເຄຢູ່ພີ່ນ້ອງເນາະ. ກໍຖືວ່າກວ້າງໃຫຍ່ຢູ່ ໃຫຍ່ພໍສົມຄວນຢູ່ພີ່ນ້ອງ. ອາກາດໃນສວນປະມານນີ້ພີ່ນ້ອງ. ນີ້ແຫຼະ ຫ້ອງນ້ຳກໍສະອາດສະອ້າງພີ່ນ້ອງ. ຫ້ອງນ້ຳສະອາດສະອາດແມ. ນີ້ ຫ້ອງນ້ຳ ປະມານນີ້ພີ່ນ້ອງນະ. ຄລິບນີ້ເຮົາກໍຊິໄດ້ປິດຄລິບແລ້ວ ເຮົາກໍຊິໄດ້ໄປຫາພີ່ສາວກ່ອນພີ່ນ້ອງ. ພີ່ສາວໂທມາໃຫ້ໄປຫາວ່າຊັ້ນນະ ກໍເລີຍວ່າຊິໄປຫາພີ່ສາວຢູ່ໃສເກາະ ບິກຊີບໍ? ບິກຊີລາດພ້າວ. ບິກຊີລາດພ້າວ ພີ່ສາວມາລາຍງານໂຕຢູ່ທີ່ບິກຊີລາດພ້າວ ກໍເລີຍວ່າຊິອອກໄປຫາພີ່ສາວເນາະ. ຄລິບນີ້ເຮົາກໍຊິໄດ້ປິດຄລິບແລ້ວ. ຂອບຄຸນພີ່ໆ ນ້າໆ ປ້າລຸງຫຼາຍໆເດີ ທີ່ເຂົ້າມາຕິດຕາມ ເຂົ້າມາຮັບຊົມເນາະ. ເອົາໄວ້ພໍ້ກັນຄລິບໜ້າ. ຄລິບນີ້ໄປແລ້ວ ບາຍບາຍ ສະບາຍດີ ສະຫວັດດີຄັບຜົມ.